ໄດ້ຢູ່ໄດ໋ນີ້ ແຮງເຕີບແລ້ວປານີ້ ໂຕແຮງໂຕບໍ່ແຮງພີ່ນ້ອງເອີຍ. ຂຽດກະຫຼາຍຫ້ອງມື້ຄືນນີ້ ແຕ່ວ່າມັນໜາວພີ່ນ້ອງ. ຄົນຫ້າຄົນເທົ່ານັ້ນ ກິນບໍ່ໝົດດອກເຂົ້ານະ ມາຫຼາຍໂພດມື້ຄືນນີ້. ໂອ້ຍ ສ່ຳຊິກິນເຂົ້ານະ ເຕັມໆເລີຍຊິ ພຸ້ນ ອະຍະເລີຍວ່າ ອະໂກ ສາມໂຕພຸ້ນນະ ອາໂຢຍ ໂຕໃຫຍ່ໆເລີຍ ພຸ້ນ ເປັນໄຕ ໄດ້ວະ ດຽວໆໆ ມາຕອນເຊົ້າເດີ. ໂອ້ຍ ຄັກອີ່ຫຼີເອີຍ ໂອ້ ຄັກໆໆໆເອີຍ. ໂອ້ຍ ດ່າງໃດກໍພໍແລ້ວນີ້ ປາດຸກເດ້ນີ້ເດ້ ປາດຸກນາເດ້ນີ້ ປາຕິດ. ອ້າວ ສະບາຍດີເນາະທ່ານຜູ້ຊົມເນາະ ສະບາຍດີຕອນເຊົ້າເນາະ. ໂອ້ ມື້ຄືນນີ້ນອນບໍ່ຫຼັບພີ່ນ້ອງເນາະ ນອນບໍ່ຢາກຫຼັບ. ເປັນມື້ແລກທີ່ອອກມານອນປ່າເນາະ ຕື່ນແຕ່ເຊົ້າ ແລ້ວກໍເຫັນນາຍພານເພິ່ນກຳລັງຕາກປາເນາະ. ນີ້ຄືຜົນງານມື້ຄືນເນາະທ່ານຜູ້ຊົມ. 2 ໂມງໄດ້ນອນມື້ຄືນນີ້ ພາກັນຂົ້ວປາພີ່ນ້ອງ ຂົ້ວປາຕາກປາ ຢ້ານມັນເນົ່າເນາະ ຄັນບໍ່ຂົ້ວກໍຢ້ານມັນເນົ່າ. ມື້ນີ້ເຮົາ ບ່າວແກ້ວຈະພາທ່ານຜູ້ຊົມໄປເບິ່ງ ໄປຢາມມອງເນາະທ່ານຜູ້ຊົມ ຢາມມອງຍາມເຊົ້າ ໄປກັບນາຍພານເພິ່ນນີ້ ວ່າມັນຊິໝານບໍ່ຕອນເຊົ້າພີ່ນ້ອງ. ເພາະວ່າມອງເຮົາກະປະມານ 10 ປາຍດ່າງເນາະ ມອງສັ້ນໆດອກ ມອງຍາວປະມານສອງສາມດ່າງເນາະ. ແຕ່ມື້ຄືນນີ້ໝານເຕີບພີ່ນ້ອງ ໄດ້ທັງປາໄດ້ທັງຂຽດເນາະທ່ານຜູ້ຊົມ. ໄປ ນີ້ມາເບິ່ງຜົນງານນາຍພານເພິ່ນເນາະ. ນີ້ຊະນະຢູ່ເດ້ນາຍພານເພິ່ນເດ້. ນອນຫຼັບບໍ່ນາຍພານນີ້ມື້ຄືນ? ໝານເຕີບເນາະ ໝານເຕີບເນາະ ຊະນະເຕີບເນາະ. ອໍ 2 ໂມງແລ້ວບໍ່ໄດ້ນອນເນາະ. ນີ້ຜົນງານຂອງມື້ຄືນນີ້ທ່ານຜູ້ຊົມເນາະ ເຫັນບໍ່ນີ້? ນີ້ພໍໄດ້ຢູ່ໄດ໋ນີ້ ແຮງເຕີບແລ້ວປານີ້ ໂຕແຮງໂຕບໍ່ແຮງພີ່ນ້ອງເອີຍເນາະ ໂຕໃຫຍ່ກໍບໍ່ແຮງ. 2 ໂມງໄດ້ນອນ. ຄັນບໍ່ເຮັດກະຢ້ານມັນເນົ່າພີ່ນ້ອງເນາະ. ນີ້ ປານີ້ມີຖືກມອງນີ້ ນີ້ ອັນນີ້ປາດຸກພີ່ນ້ອງເນາະ ນີ້ເນາະ ນີ້ປາດຸກ. ອັນນີ້ແຫຼະຜົນງານຂອງມື້ຄືນນີ້ພີ່ນ້ອງເອີຍ ພໍໄດ້ກິນໄດ໋ ຊະນະເຕີບພີ່ນ້ອງ. ນີ້ທ່ານຜູ້ຊົມ ນີ້ຂຽດພີ່ນ້ອງ ຂຽດກໍມີເດ້. ນີ້ຂຽດເຫັນບໍ່? ຂຽດກໍຫຼາຍຫ້ອງມື້ຄືນນີ້ ແຕ່ວ່າມັນໜາວພີ່ນ້ອງ ເຢັນ ນ້ຳເຢັນອີ່ຫຼີ. ນີ້ຂຽດນີ້ຫຼາຍໂຕເຕີບເດ້. ທ່ານຜູ້ຊົມ ແຕ່ວ່ານອນບໍ່ຄ່ອຍຫຼັບເດ້ພີ່ນ້ອງເນາະ ເປັນຂຸມເດ້ນີ້. ບ່ອນບ່າວແກ້ວນອນນີ້ແຮງຄັກນີ້ ມັນເປັນໂນນນີ້ ນີ້ບ່ອນບ່າວແກ້ວນອນນັ້ນນີ້ ເປັນໂນນເລີຍນີ້. ຢູ່ນີ້ພັດຫຼຸບ ຢູ່ທາງພັດໂນນນີ້. ນີ້ແຫຼະບ້ານພັກມື້ຄືນນີ້ ຜ້າຫົ່ມຄົນລະຜືນເດ້. ກະໜາວເຕີບພີ່ນ້ອງເນາະ. ນີ້ບ້ານພັກ ຢູ່ກິນແບບທຳມະຊາດເລີຍທ່ານຜູ້ຊົມເນາະ ສະບາຍໆເນາະ. ທີມງານເຮົາບໍ່ຕ້ອງໄປຍາກເນາະ ສະບາຍເລີຍ. ໄປ ຈັກໜ້ອຍເຮົາຊິໄປເບິ່ງ ໄປກູ້ມອງເນາະທ່ານຜູ້ຊົມ ໄປກູ້ມອງເບິ່ງວ່າມັນຊິໝານສ່ຳໃດເນາະ. ແລ້ວໂຕນີ້ກໍໄດ້ຫຼາຍເຕີບເດ້ ຄັນເຮົາບໍ່ຕາກແຫ້ງໄດ້ປະມານ 10 ກິໂລເດ້ພີ່ນ້ອງເອີຍ. ພາໄດ້ລຸຍເດ້. ຕິເລີຍ ມັນຊິໜຶ້ງເຂົ້າເລີຍ. ພຸ້ນແຫຼະ ເຂົ້າຢູ່ພຸ້ນແຫຼະ ຕັດໄມ້ເຫ່ຍ ໜຶ້ງເຂົ້າແຫຼະ ນາຍພານເພິ່ນ ເພິ່ນຊິໜຶ້ງເຂົ້າ ລາມ ໂອ້ຍ ໜຶ້ງລາມເອົາ ລາມໃສ່ບັງໄມ້ເຫ່ຍ. ລອງເລີຍ. ເອົາ ໜຶ້ງເຂົ້າຕອນເຊົ້າທ່ານຜູ້ຊົມເນາະ. ກຳລັງຈະເອົາເຂົ້າ ມາເຂົ້າໃສ່ກະສອບເລີຍເດີທ່ານຜູ້ຊົມເອີຍ ບໍ່ໄດ້ຍາກເດ້ ທີມງານເຮົາເດ້. ສານ ເຫັນບໍ່? ມາໃສ່ກະສອບເລີຍ. ໄປ ມັນນີ້ນະ ເກຣະເຊຍນີ້ ໄຂ່ ນີ້ ເພິ່ນຊິໜຶ້ງເຂົ້າແລ້ວທ່ານຜູ້ຊົມເນາະ. ລ້າງກະບັງກ່ອນ. ສະບາຍເດ້ ເຮົາຢູ່ປ່າຢູ່ດົງນະ ສະບາຍເດ້. ເອົາກະບັງເລີຍເດ້ ເຮັດໝໍ້ໜຶ້ງເຂົ້າທ່ານຜູ້ຊົມເນາະ ລາມເອົານະ. ເຮັດແບບປະຖົມບູຮານເລີຍນະ ໃຫ້ເຮົາກິນ ເອົາແຕ່ວັດຖຸຈາກທຳມະຊາດມາເຮັດຢູ່ເຮັດກິນ. ນັບແຕ່ບ່ວງພີ່ນ້ອງ ບ່ວງກໍຍັງເອົາໃບໄມ້ເຮັດບ່ວງ. ແມ່ນຫຼາຍໂພດບໍ່ເຮີ້ຍ? ເອີຍ ໜັງແຫຼະ. ຫຼາຍໂພດແລ້ວເຂົາ ເຂົາເອົາມາຫຼາຍໂພດແລ້ວເຂົາ. ເຫຼືອແລ້ວສາມບັງເດ້ ເຫຼືອສາມບັງ ມັນລະດັບສີ່ຫ້າບັງ ຄົນຫ້າຄົນເທົ່ານັ້ນ ກິນບໍ່ໝົດດອກເຂົານະ. ມາຫຼາຍໂພດມື້ຄືນ ເຂົາຈຸເຮົາເອົາມາຜູ້ລະກິໂລເດ້ ຫ້າຄົນກໍ 5 ໂລ. ແຕ່ມື້ວານນີ້ໝົດ ມື້ວານນີ້ບໍ່ໄດ້ກິນເຂົ້ານີ້ ກິນເຂົ້າສຸກເອົາມາແຕ່ບ້ານພຸ້ນ ບໍ່ໄດ້ໜຶ້ງເຂົ້າມື້ວານ. ຫາກໍເອົາມາມື້ຄືນນີ້ທ່ານຜູ້ຊົມເນາະ ມາເຂົ້າມື້ຄືນນີ້ ເຂົ້າເຢັນກໍຍັງໜ້ອຍໜຶ່ງຢູ່ ໜ້າຈະກິນສອງຄາບແລ້ວເຂົ້າຕົວນີ້ ມັນບໍ່ໝົດນະ. ມັນໜັກໄດ໋ ຊິເປລົງເມືອເດ້. ນີ້ເພິ່ນຈະໃສ່ສາມບັງ ນີ້ກໍແມ່ນ ມັນທັນໃສ່ສອງບັງ. ນີ້ພີ່ນ້ອງ ອັດຮຽບຮ້ອຍ ເຂົ້າເຮົາເຫັນບໍ່? ເອົາໃບເຊີຍໄດ້ໃສ່ນີ້ເດ້ ໃບຫຍ້າເຊີຍເດ້ນີ້ ເຫັນບໍ່? ນີ້ກົກມັນ ໃບເຊີຍໂຕເຂົາເຈົ້າເອົາມາມຸງເຮືອນນັ້ນ ມີຫຼາຍກົກ ເຫັນບໍ່ນີ້? ໃບເຊີຍໝົດ ເອົາມາອັດ ອັດບັງເຂົ້າຫຼາມນີ້. ມາຫຼາມບັດນີ້ ພໍດີສີ່ບັງ ຍັງອີກບັງໜຶ່ງເພິ່ນກຳລັງໃສ່ຢູ່ ພໍດີສີ່ບັງເຕັມໆເລີຍ ທ່ານຜູ້ຊົມເນາະ. ໂອ້ ເພື່ອຊິສຸກນີ້ບໍ່ແມ່ນງ່າຍເດ້ນີ້ເດ້ ສີ່ບັງ ບັງນີ້ໃສ່ໃນນີ້ອີກ ໃສ່ນີ້ເອົາ ໂອ້ຍ ສ່ຳຊິກິນເຂົ້ານະ ເຕັມໆເລີຍສີ່ບັງ ພີ່ນ້ອງເອີຍ. ອີກບັງໜຶ່ງ ເປັນຊົ່ວໂມງພຸ້ນແຫຼະຊິສຸກ ບໍ່ສຸກງ່າຍເດ້ ໄຟມັນບໍ່ແຮງເດ້. ສຸມໄຟກ່ອນ ສີ່ບັງ ເຕັມບໍ່? ເຕັມເນາະ. ໂອ້ ເກ່ຍ ເກ່ຍຫຼາຍ ສີ່ບັງພີ່ນ້ອງ ມີສາມບັງເລີຍ ຄົນຫ້າຄົນ ກິນໝົດບໍ່ເຂົ້າ? ຈັກໜ້ອຍຊິໄປກູ້ມອງຈັກໜ້ອຍ ກັບເດ້ ເດີນທາງກັບໄດ້ບັດນີ້ ຝົນກໍເລີ່ມຕົກແລ້ວພີ່ນ້ອງ. ຝົນໂຜຍລົງມາແລ້ວ ຕາຍ ຕາຍ ເບິ່ງ ນົກກໍຫຼາຍ ເຫັນສຽງນົກສຽງໜູຮ້ອງ ມ່ວນ ຢູ່ກັບທຳມະຊາດ. ນາຍພານເພິ່ນສາມຄົນໄປເລີຍ ໄປຫາຈອບກະຮອກແຕ່ເຊົ້າລະ ບໍ່ຮູ້ຊິໄດ້ຫຼືບໍ່. ເອົ້າ ພີ່ນ້ອງເອີຍເນາະ ມາຢາມມອງຕອນເຊົ້າເນາະທ່ານຜູ້ຊົມ ຕອນນີ້ພໍດີແຈ້ງພໍດີເລີຍເນາະ ບ່າວແກ້ໄດ້ຍ່າງມາ ມາຢາມມອງເນາະ ມາກູ້ ມາກູ້ມອງແລ້ວທ່ານຜູ້ຊົມ. ພໍຫຼັງຈາກເຮົາກູ້ແລ້ວ ບາງທີເຮົາກໍຍັງຊິມຸດຍິງຕໍ່ ແຕ່ບາງເທື່ອເຮົາກໍຊິເດີນທາງກັບເລີຍເນາະ ເພາະວ່າມື້ນີ້ຝົນຟ້າອາກາດມັນຢາກຕົກເດ້ພີ່ນ້ອງ ຊິມືດໆໜ້ອຍໜຶ່ງເນາະ ມືດຄຶ້ມ ກໍເລີຍບໍ່ທັນໄດ້ກິນເຂົ້າເຊົ້າເດ້ນີ້ເດ້. ມາຢາມມອງນີ້ຈັ່ງຊິເອົາປາໂຕນີ້ແຫຼະໄປເຮັດກິນ ເຮັດຢູ່ເຮັດກິນຢູ່ພຸ້ນແຫຼະ ກິນເຂົ້າກິນນ້ຳແຫຼະ ຈັ່ງຊິຄ່ອຍກັບທ່ານຜູ້ຊົມເນາະ. ໝານເຕີບພີ່ນ້ອງເອີຍ ຕອນເຊົ້າ ຖືກປາດຸກ ສ່ວນຫຼາຍປາດຸກປາຄໍ່ຫຼາຍເຂດນີ້ນະ ເຫັນບໍ່ທ່ານຜູ້ຊົມ ຫຼາຍໂຕເຕີບໄດ໋ ຫັ້ນນະ ເຫັນບໍ່ ປາໂຕໃຫຍ່ໆເລີຍ ສອງໂຕ ສີ່ໂຕ. ໂອ້ ຖືກຫຼາຍເອີຍຕອນເຊົ້ານີ້ເອີຍ. ອັນນີ້ຕ້ອງເອົາອອກ ອັນນີ້ ນີ້ ໂຕນີ້ ນີ້ ນີ້ ຄັນຊັ້ນແລ້ວບໍ່ໄດ້ເດ້ ຈັ່ງວ່າກາງບໍ່ໄດ້ເລີຍເດ້ ຄັນບໍ່ເອົາໂຕນີ້ອອກເດ້ ຂາດໝົດໂລດ ມອງມັນແຫ້ງແລ້ວຈັ່ງໜ້ອຍ. ບໍ່ຄືຕອນປຽກເດ້ ເຮົາປົດງ່າຍເດ້ ຕອນແຫ້ງນີ້ ໂຢ ປົດຍາກເດ້ພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ປົດປາເນາະ ເຮົາພ້າວເນາະ ແຕ່ມັນ ຜູ້ຢູ່ແຄມກໍຢາກເຂົ້າແຫຼະເພິ່ນວ່າ ເລີຍບໍ່ໄດ້ປົດເນາະ ກູ້ເອົາແບບນີ້ແລ້ວກໍມາປົດຢູ່ພຸ້ນແຫຼະ ຢູ່ແຄມພຸ້ນແຫຼະ. ກໍຖືວ່າໝານເຕີບສົມຄວນເນາະ ມື້ຄືນນີ້ກໍໄດ້ຫຼາຍພີ່ນ້ອງເນາະ ປະມານ 10 ກິໂລແຫຼະ ແຕ່ເຮົາເອົາໄປຍ່າງແຫ້ງພຸ້ນແຫຼະ ຢ້ານມັນເນົ່ານະ. ໂອ້ ສອງໂຕພ້ອມກັນເລີຍຫັ້ນ ປ້າ ພີ່ນ້ອງເອີຍ ໂອ້ຍ ໝານຂະໜາດໃດ໋. ພຸ້ນ ບັກຫຼາຍໆ ພຸ້ນ. ອຸ້ຍ ລັນເຈາະຕົວນັ້ນ ນີ້ ລັນຢູ່ເຈາະ ໄປຢາມດັງຕໍ່ໄປພີ່ນ້ອງ ໄປທາງພີ້ແຫຼະ. ຕອນເຊົ້າໆນີ້ໃຫ້ພີ່ນ້ອງເຮົາໄດ້ເບິ່ງທຳມະຊາດໄປພ້ອມເນາະ ທຳມະຊາດນ້ຳບ່ອນທີ່ພວກເຮົາຫາຢູ່ຫາກິນມື້ຄືນນີ້ເນາະ ແຕ່ວ່າກາງຄືນມັນບໍ່ຄ່ອຍເຫັນເນາະ ບັນຍາກາດທຳມະຊາດຕອນເຊົ້າມານີ້ ໂອ້ຍ ເຫັນເບິດເນາະ. ນີ້ເປັນນ້ຳຫ້ວຍດອກ ຫ້ວຍນ້ອຍໆດອກນີ້ ແຕ່ວ່າປານີ້ມີຫຼາຍ ຫ້ວຍນີ້ ໝົດຄຳຊິເວົ້າເລີຍ ປານີ້ຄັນຫຼາຍ ປາໃຫຍ່ກໍມີເດ້ພີ່ນ້ອງ ແຕ່ວ່າບໍ່ຖືກປາໃຫຍ່ ຖືກໂຕດຽວມື້ວານ ປະມານ 1 ກິໂລນະ ໂຕດຽວ. ທຳມະຊາດນ້ຳຫ້ວຍ. ພໍສົມຄວນພີ່ນ້ອງເອີຍເນາະ. ໂອ້ ຊະນະເຕີບເດ້ ທາງນີ້ ມີແຕ່ໂຕໃຫຍ່ໆເລີຍພີ່ນ້ອງເນາະ. ໃຄຄົນຍັງຕະລິເລ່ນດຳກັນ ໄລ່ເລີຍ ໄລ່ເລີຍລະ ໄລ່ລະ ໄລ່ລະ. ນີ້ ມີແຕ່ເອົາອັນນີ້ອອກນີ້ ໂຕນີ້ແຫຼະອັນຕະລາຍນີ້. ໂຕນີ້ອອກໄດ້ໂຕນີ້ເດ້ ຄັນມັນມອງແຫ້ງແລ້ວອອກຍາກເລີຍໂຕນີ້. ໂອ້ ໂຕນີ້ ນີ້ ຫຼາຍອີ່ຫຼີເອີຍ ຕອນເຊົ້າຫຼາຍກວ່າຕອນແລງອີກ. ມາຍາມກາງຄືນບໍ່ຮອດປານນີ້ເດ້. ເດ້ ໄປນັ້ນເລີຍ ເຕ້ ໂອ້ ໝານອີ່ຫຼີພີ່ນ້ອງເອີຍ. ເຫັນບໍ່? ວ້າ ຕອນເຊົ້າພຸ້ນ ອະຍະເລີຍວ່າ ອາເກີຍ ຄວາມໝານນີ້ນະ ຈັກຫຼາຍວ່າເລີຍເດີ ໝານຫຼີໝານແທ້ໝານວ່າເດ້ນີ້ເດ້. ດ່າງທີສອງເນາະ ບໍ່ແມ່ນ 10 ກວ່າໂຕບໍ່ ດ່າງນີ້ບໍ່? ປະມານນັ້ນແຫຼະ ດ່າງທີສອງ ປະມານ 10 ກວ່າໂຕແຫຼະ. ແອບລົງໃຫ້ລົງຫັ້ນນະ ລົງ ປະມານ 10 ກວ່າໂຕພີ່ນ້ອງ. ອັນນີ້ດ່າງທີສາມນີ້ ໄປແຍ່ກອງເບິ່ງ ໄປແຍ່ກອງເບິ່ງດ່າງທີສາມມັນເປັນຈັ່ງໃດ. ປາມັນຢູ່ຕາມຫຼືບຫີນນີ້ພີ່ນ້ອງ ຄັນເຮົາມຸດຍິງໄດ້ນີ້ ໂອ້ໂຫ ບໍ່ທຳມະດາເດີ. ໂອ້ຍ ໂອ້ ສອງໂຕຕິດນຳກັນເລີຍ. ໂອ້ ມີແຕ່ໂຕໃຫຍ່ເລີຍໂຕນີ້. ຄັກແລ້ວ ຄັກແລ້ວ ມາແລ້ວ ມາແລ້ວ ມາແລ້ວ. ພີ້ ພີ່ນ້ອງ ພີ້ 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 ນີ້ ເຫັນບໍ່? ນີ້ ນີ້ ປາ ເຫັນບໍ່? ປານີ້ ນີ້ ສອງໂຕຖືກນຳກັນພີ່ນ້ອງເອີຍນີ້. ສາມໂຕພຸ້ນນະ. ອາໂຢຍ ໂຕໃຫຍ່ໆເລີຍພຸ້ນ. ອາໂກ ເຫັນບໍ່? ນີ້ ນີ້ ເຈັດຕົວ. ຍັງອີກໂຕໜຶ່ງ. ນີ້ເດ້ ໂອ້ ນີ້ຊິຫຼຸດແລ້ວນີ້ ໂຕໃຫຍ່ເລີຍ. ພີ່ນ້ອງເອີຍ ໝານອີ່ຫຼີຕອນເຊົ້າເອີຍ ໝານ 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 ໝານ. ພິລຶກພິລື່ນເດີ ຕອນເຊົ້ານີ້ເດີ. ຕັນເລີຍ. ປົດຍາກແຫຼະ ຈັ່ງເຮົາບໍ່ປົດນີ້ ເບິ່ງໂລດນີ້ ປົດຍາກໄດ໋ ຈັກໜ້ອຍນີ້ເດ້ ມັນກະຫຍຸ້ມນຳກັນໝົດເລີຍ. ຍາກນະແກ ລີກະຍາກ ນີ້ແຫຼະຍາກອີ່ຫຼີ ມາຖອຍໄປເລີຍ ລີກະໄດ້ ຖືກຫຼາຍໂຕເດ້ພີ່ນ້ອງ. ດັງນີ້ມອງສາມນີ້ເດ້ ພິລຶກພິລຶນອີ່ຫຼີ ໝານແທ້ໝານວ່າຢູ່ນີ້ ເປັນຕາມ່ວນອີ່ຫຼີພີ່ນ້ອງເອີຍ. ຫາຢູ່ຫາກິນຕາມທຳມະຊາດນີ້ ໄດ້ແລ້ວນະ ກູເລີຍ ບໍ່ເປັນຫຍັງ ມັນບໍ່ຫຼຸດດອກ ກູເລີຍໂລດ. ນີ້ໆໆ ນີ້ໂຕໜຶ່ງອີກແລ້ວນີ້ ໃຫຍ່ແລ້ວ. ດັງໂຕນີ້ແຫຼະຖືກຫຼາຍກວ່າໝູ່ ມື້ຄືນນີ້ກໍຫຼາຍໂຕດັງໂຕນີ້. ອະໄລໄປເກາະແນວໃດບາດນີ້ນະ? ໂອ້ຍ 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 ເບັນໄຕ ເອີ ໄດ້ວະ ດຽວໆໆ ເອົາ ດູ ດຽວ ສົມຄວນເດີ ຫ້ອງນີ້ ທາງນີ້ກໍຖືກ ນີ້ໆໆ ນີ້ໂຕໃຫຍ່ເລີຍນີ້ ຖືກຄືກັນທາງນີ້. ນີ້ໆໆ ຜູ້ດຽວບໍ່? ບາດລະ ໂອ້ໂຫ ສອງໂຕນຳກັນເລີຍພີ່ນ້ອງເອີຍ. ພີ້ ໂຕໃຫຍ່ເລີຍນີ້. ອໍ ໝານໆໆ ພີ່ນ້ອງເອີຍ ໝານຕອນເຊົ້າເດີ. ໂອ້ຍ ຄັກອີ່ຫຼີເອີຍ. ໂອ້ ຄັກໆໆໆເອີຍ. ໂອ້ຍ ໝານຄັກໝານແນ່ທ່ານຜູ້ຊົມເອີຍ. ໝົດຄຳຊິເວົ້າເລີຍໄດ໋ນີ້ ເພາະມັນຫຼາຍນີ້. ດຽວໆ ມັນເກາະ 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 ດຽວ ວ້າຍ ພີ່ນ້ອງເອີຍ ເຕັມກະໂຕມອງເລີຍ. ມື້ຄືນນີ້ບໍ່ປານໃດພີ່ນ້ອງເອີຍ ມາຕອນເຊົ້ານີ້ໝານອີ່ຫຼີໂລ. ໄມ້ນີ້ອອກນີ້ ໄມ້ຢູ່ ໄມ້ນີ້ອອກນີ້. ໄມ້ນີ້ອອກນີ້ ໂອ້ ນ້ອງເອີຍ ໝົດຄຳຊິເວົ້າເລີຍ. ເບິ່ງນີ້ ຄົນຫຼາຍ ມີແຕ່ໂຕໃຫຍ່ໆ ມີມອງສາມເດ້ ໂຕໃຫຍ່ເດ້ ມອງນ້ອຍເດ້ ມອງໃຫຍ່ເດ້ນີ້ເດ້. ຖືກອີກແລ້ວຫັ້ນ ຫັ້ນເດ້ ຫັ້ນເດ້ ຖືກ ນີ້ເດ້ ນີ້ໂຕໜຶ່ງພີ່ນ້ອງນີ້ ນີ້ ເຫັນບໍ່? ໂອ້ຍ ຄັກໆໆໆ ຄັກແລ້ວ ຄັກແລ້ວ ໝານແລ້ວ ໝານແລ້ວ ພີ່ນ້ອງ ໝານແລ້ວ. ແນວນີ້ ຄັກຢູ່ແນວນີ້ ຢາກມາຫຼາຍເທື່ອຢູ່ດອກ ແນວນີ້ ຫາກິນໝານແນວນີ້ ຢາກມາຫາຫຼາຍເທື່ອຢູ່ແນວນີ້. ມັນສູງເດ້ ມອງນີ້ ມີແມັດປາຍບໍ່? ໂອ້ ປາເຕັມໂຕມອງເລີຍ ຈັກເບິດຄຳຊິເວົ້າ ພີ່ນ້ອງເອີຍເນາະ. ໂອ້ຍ ນີ້ນະ ນີ້ໝໍ້ນີ້ກວນ ນີ້ ໝໍ້ຍາວໆນີ້ກວນ. ໂອ້ຍ ມີທັງໄມ້ອີກ ໄມ້ກໍຕິດໄປນຳ ໄມ້ກໍຖືກນຳປາອີກ ໄມ້ກໍ ດຽວໆໆ ເອົາ ນີ້ ໝານຄັກໝານແນ່ພີ່ນ້ອງເອີຍ. ໂອ້ ກາງຄືນບໍ່ປານໃດເດີ ມອງນີ້ເດີ ໄດ້ແຕ່ກໍບໍ່ຫຼາຍເທົ່ານີ້ດອກ. ຕອນເຊົ້ານີ້ເດີ ຫຼາຍກັບຫົວຄ່ຳ ຕອນຫົວຄ່ຳນີ້ກໍ ໂອ້ ຖືກຫຼາຍເດ້ພີ່ນ້ອງເອີຍ. ໂອ້ ເຕັມອາຍະ ມີແຕ່ປາເລີຍ. ປາຍັງດີ້ນເລີຍ ຄັກອີ່ຫຼີ. ມາລຸ້ນດ່າງຕໍ່ໄປອີກ ມັນຊິຖືກຢູ່ບໍ່? ແລະ ກ້ອງຖືກນ້ຳແລ້ວ. ໂອ້ ຖືກຢູ່ເດີ. ໂອ້ຍ ສອງໂຕນຳກັນເລີຍ. ຖືກຢູ່ ຖືກຢູ່ພີ່ນ້ອງ. ພຸ້ນ ປາ ມັນເລີຍ ສີ່ໂຕເລີຍ. ໂຢ ປາ ພີ່ນ້ອງເອີຍ ຄັກແລ້ ຄັກແລ້ ນີ້ຄັກແລ້. ໝານອີກແລ້ວພີ່ນ້ອງເອີຍເນາະ. ໂອ້ ໝານໆໆໆ ພີ່ນ້ອງ. ກຫຼາຍໆພຸ້ນ. ດັງໄດ້ກໍພໍແລ້ວ ນີ້ປາດຸກເດ້ນີ້ເດ້ ປາດຸກນາເດ້ນີ້. ປາຕິໂທ ພີ່ນ້ອງເອີຍ. ພຸ້ນ ພີ້ ພີ້ ແຮງໂຕໃຫຍ່ນີ້ ນີ້ ສອງໂຕນຳກັນເລີຍນີ້ ນີ້ ນີ້ ສອງໂຕນຳກັນເລີຍນີ້ ພີ້ ເຫັນບໍ່? ໂອ້ ໂອ້ ດັງໄດ້ກໍພໍແລ້ວພີ່ນ້ອງ. ເນາະ ຕອນເຊົ້ານີ້ຫຼາຍເອີຍ ຫຼາຍກວ່າຍາມກາງຄືນອີກເອີຍ. ຖືກ ນີ້ ນີ້ກໍປາອີກແລ້ວນີ້. ເອົານີ້ອອກກ່ອນ ນີ້ອອກກ່ອນ ນີ້ອອກກ່ອນ. ນີ້ມານະ ມອງເຮົານີ້ນະ ໂອ້ຍ. ເຮົາຢາກເບິ່ງດ່າງໂຕນີ້ນະ ດ່າງໂຕບໍ່ຖືກຈັກເທື່ອນີ້ນະ. ເບິ່ງຕອນເຊົ້ານີ້ມັນຊິຖືກຈັກໂຕນີ້. ແຕ່ເບິ່ງຕອນກາງຄືນນີ້ບໍ່ຖືກຈັກໂຕເລີຍດ່າງໂຕນັ້ນ. ດ່າງນີ້ບໍ່ເວົ້າແລ້ວ ມື້ວານນີ້ກໍຖືກຫຼາຍໂຕເດ້ ມື້ຄືນນີ້ເດ້. ຈັກຄຳຊິເວົ້າເລີຍດ່າງນີ້ ໝານຂະໜາດເດ້ດ່າງນີ້. ຖືກອີກແລ້ວ. ໂອ້ໂຫ ຕື່ນໆນີ້ກໍຍັງຖືກພີ່ນ້ອງເອີຍ. ອັນນີ້ນີ້ ນີ້ ອັນນີ້ນີ້ ນີ້ນີ້. ໂອ້ ນີ້ໂຕໜຶ່ງອີກແລ້ວນີ້ ປາຄອບ. ໂອ້ ສາມໂຕພຸ້ນເອີຍ ສາມໂຕພຸ້ນເດ້ ນີ້ ເຫັນບໍ່ນີ້? ພີ່ນ້ອງເອີຍ ທັງປາຄໍ່ທັງປາ ແຕ່ກໍຖືກຄືກັນເນາະ. ນີ້ເຫັນບໍ່? ມານເດ້ ມອງນີ້ ໂຢໆໆ ສີ່ໂຕ ຖືກພ້ອມນຳກັນເລີຍ. ນີ້ ຍັງອີກສອງດ່າງເນາະ ໄປຖ່າຍເລີຍ. ເຈັດພຸ້ນໃດ໋ນີ້ ເຈັດໂຕພຸ້ນໃດ໋ ພີ່ນ້ອງເອີຍ. ໝານຄັກໝານແນ່. ເອົາເລີຍ ຫຼຸດແລ້ວ ຫຼຸດແລ້ວໂຕໜຶ່ງ. ຫຼຸດແລ້ວ ຫຼຸດແລ້ວ ໂຕໜຶ່ງຫຼຸດອອກແລ້ວພີ່ນ້ອງ. ຍັງເຫຼືອຫົກໂຕເນາະ ເຫຼືອຫົກໂຕ. ໄປຢາມເບິ່ງດ່າງຕໍ່ໄປ. ເປັນທຳມະຊາດຂອງນ້ຳຫ້ວຍ. ກໍພໍໄດ້ຢູ່ພີ່ນ້ອງເອີຍ ຫາຢູ່ຫາກິນ ຂຶ້ນພູຂຶ້ນຜາ ຄັນດຸໆນີ້ ໂອ້ ໄດ້ກິນອາຫານໄດ໋ ບໍ່ໄດ້ອຶດໄດ໋ອາຫານ. ບໍ່ຫາແຕ່ເອົາເງິນອອກຕະຫຼາດດອກທ່ານຜູ້ຊົມ. ດຸຫາກິນແບບນີ້ກໍ ໂຢ ໄດ້ກິນຫຼາຍເດ້. ໂອ້ ນີ້ກໍຖືກເດີນີ້ເດີ ຖືກປານ້ອຍເອີຍ. ມອງໃຫຍ່ແຕ່ຖືກປານ້ອຍ ນີ້ ໂຕດຽວນີ້ປານີ້ ມອງໃຫຍ່ແຕ່ຖືກປານ້ອຍ. ເອົ້າ ແນວນີ້ກໍມີເວີຍ ເປັນຕາຫົວວະ. ເອົາເລີຍ ເອົ້າ ຖືກມອງເລີຍ ຢ່າຖືກມອງເລີຍ. ເອີຍ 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 ໂອ້ ເສຍດາຍ ຫ້ວຍນີ້ມັນຫົກພີ່ນ້ອງ ມັນບໍ່ຫົກນີ້ຄັກໂລດເລີຍ. ເສຍດາຍມັນຫົກ.